ນີ້ ສາວມາກາ ເມືອເນາະອ້າຍເນາະ ມື້ອື່ນເນາະ ໂອເຄບໍ່? ອັດສາມເມືອເລີຍ ລົດອ້າຍນີ້ມັນແຮງ. Two people go together. ເລາະເບິ່ງພາບບັນຍາກາດເຮືອນຊານຂອງພີ່ນ້ອງຊາວບ້ານສິງທອງ ເຊິ່ງບ້ານ ເພິ່ນເອົາມາມັດຢູ່ກອງຕະລ່າງເນາະ ເພິ່ນ ນີ້ຄືເສັ້ນທາງຈາກບ້ານປຶງໄປຫາບ້ານໝາກເຟືອງ ພີ່ນ້ອງ ກະເພິ່ນປັບປຸງຫຼາຍ ຖືວ່າດີສົມຄວນເລີຍເດ້ ຄັນສ່ຳນີ້ນີ້. ການສັນຈອນທາງດ້ານລົດຈັກລົດຫຍັງກະຖືວ່າໃຊ້ໄດ້ແລ້ວພີ່ນ້ອງ ສ່ຳນີ້ນະ. ຄັນວ່າເພິ່ນເຮັດໄປຮອດບ້ານເຕີງຕອງ ໝາກເຟືອງ ວ່າຊີ້ກະ ເອີຍ ເຕີງຕອງ ພວກບ້ານມາກາ ວ່າຊີ້ກະຄືຊິດີເນາະ. ກະຖືວ່າດີສຸດລະ ຄັນສ່ຳນີ້ນີ້ຖືວ່າໂອເຄເລີຍ. ບ້ານໝາກເຟືອງ ເຢ ໝາກເຟືອງ ໝາກເຟືອງ ໝາກເຟືອງ. ນຳໜ້າເລີຍ ອ້າຍຕຽງ ນຳໜ້າເລີຍ. ຮະ? ໄປເຮືອນເຈົ້າກ່ອນວະ ນຳ ໄປເບິ່ງເຄື່ອງ ໄປ ໄປ ໄປ. ມີຫຍັງແດ່ເຄື່ອງເຮົາ? ມີສາມຖົງ. ດຽວລົງໄປເບິ່ງເຄື່ອງກ່ອນພີ່ນ້ອງ. ໂອ້ ສະບາຍດີ ສະບາຍດີ ສະບາຍດີ. ຜູ້ສາວ ຜູ້ສາວ ຜູ້ສາວ. Yeah, you can wait here. ຜູ້ສາວ. ເຫັນບໍ່? ສາວຄູ ສະບາຍດີ ສາວຄູ ອັນນີ້ສາວຄູ ສາວຄູ ສາວຄູ ຄູ. ໄປພີ່ນ້ອງ ດຽວເຮົາໄປເບິ່ງເຄື່ອງເຮົາກ່ອນ ເພາະວ່າເຄື່ອງເຮົາຍັງຢູ່ເຮືອນ. ແຜງໂຊລາໃຫ້ເຮົາ. ເຮືອ ທ່າເຮືອຢູ່ບ້ານໝາກເຟືອງກໍແມ່ນຢູ່ຈຸດນີ້ລະ. ຢາກເວົ້ານຳຢູ່ ແຕ່ມັນເວົ້າບໍ່ອອກ. ສາວຄູ ຍັງໂສດບໍ່? ໂສດ. ຕົວະ. ອ້າວ ໂສດແທ້. ຢ່າມາຕົວະ. ບໍ່ໄດ້ຕົວະ. ສາວຄູ. ໂອ້ ມື້ແລງນີ້ກິນໄຂ່ ກິນໄຂ່ໄກ່ສາວຄູ. ບໍ່ໄດ້ມາແວ່ນອນນຳບໍ່? ບໍ່ ຖາມແບບນີ້ເລີຍບໍ່? ນອນຫໍພັກ. ບໍ່ ບ່າວກອງໄຊ ເບິ່ງດູເພິ່ນຖາມວ່າ ບໍ່ເມືອແວ່ນອນນຳແຕ່ເຮົາບໍ່ວະ? ໂອ້ ອ້າຍກໍຈົນບໍ່ກ້າ ບໍ່ກ້າເວົ້າແລ້ວ. ຊິໃຫ້ພວກອ້າຍໄປນອນນຳອີ່ຫຼີບໍ່ນີ້? ນອນຫໍພັກ. ໂອເຄ ໂອເຄ ມື້ໜ້າຍັງວ່າກັນ ພັກຢູ່ພີ້ແຫຼະ. ນ້ອງໆ ສາວຄູ່ພີ່ນ້ອງ ຕຽມຕົວໄປສິງທອງເລີຍເນາະ. ພາລະກິດທຳອິດເຮົາຢູ່ບ້ານປຶງ ແລະ ພວກເຮົາກໍຊິຕໍ່ສິງທອງ ກ່ອນທີ່ຈະມາພັກເຊົາຢູ່ບ້ານໝາກເຟືອງ. It's okay. ໄປໝົດທຸກຄົນ. ນີ້ບ້ານນາຫວ້າພີ່ນ້ອງ. ພໍຮອດບ້ານນາຫວ້າແລ້ວ ເຮົາກໍຊິໄປສຳຫຼວດເບິ່ງເສັ້ນທາງໄປສິງທອງເນາະ. ປົກກະຕິແມ່ນໄປບໍ່ໄດ້ເນາະ. It's cool, but it's not this village. ໂອ້ ເພິ່ນກຳລັງສ້າງ ເພິ່ນກຳລັງຈົກຢູ່ເດ້ພີ່ນ້ອງເອີຍ. ໄປໄດ້ຢູ່ບໍ່? ມາເບິ່ງ ຕອນນີ້ບ່າວຕຽງຄຳຢູ່ບ້ານນາຫວ້າເນາະ. ບ້ານນາຫວ້ານີ້ກໍເປັນບ້ານໜຶ່ງຂອງບ້ານໝາກເຟືອງ. ເບິ່ງເພິ່ນເຄຍທາງ. ສຳບາຍດີ. ໄປທາງນີ້ບໍ່ບາດນີ້? ແມ່ນບໍ່? ໂອ້ ຕິ ອຸ້ມລູກຈູງຫຼານມາ ມາເບິ່ງ. ສະບາຍດີ ສະບາຍດີ. ວ້າວ ບາດນີ້ຈັ່ງເຫັນອັນຄົນຫຼໍ່ ດົນໆຈັ່ງເຈີກັນເນາະ ຄູເນາະ. ມາແຕ່ເຟືອງແລ້ວ. ເອີຍ ເຂົາລົມກັບເຈົ້າແລ້ວບໍ່ເຊົ້ານີ້? ຈ້າ ເວົ້າເລື່ອງ ລູກອະ ຈັກຄົນລະ? ຫາຄົນໜຶ່ງ. ຫາກໍຄົນດຽວ. ຊິເອົາຈັກຄົນ? ເອົາຈົນສຸດພຸ້ນເນາະ. ເອົາຈົນສຸດ ເອົາຈົນສຸດເນາະ. ເອົາຈົນສຸດຄືພໍ່ຄືແມ່ພາເຮັດນັ້ນແຫຼະ. ເອົາມາເບິ່ງ ມາເດີ ມາເບິ່ງແມັກໂຄ ມາເບິ່ງລົດຈົກ. ວ່າພີ່ນ້ອງ ເຂດຊົນນະບົດນີ້ ຖ້າເຂົາເຈົ້າບໍ່ເຫັນນີ້ ເຂົາເຈົ້າກໍມາເບິ່ງອີ່ຫຼີໄດ໋. ຢ່າວ່າແຕ່ວ່າເຂົາເຈົ້າດອກ ຕອນບ່າວຕຽງຄຳຍັງນ້ອຍນີ້ ເຫັນລົດແລ່ນກາຍບ້ານນີ້ ຖືວ່າແລ່ນມາເບິ່ງນະ. ຢາກເຫັນທີ່ສຸດກໍຄືລົດມັນຄາຂີ້ຕົມ ທີ່ຢາກເຫັນແຮງຫັ້ນນະ. ເຮົາກໍຊິລໍຖ້າເບິ່ງເພິ່ນເຄຍທາງຈຸດນີ້ກ່ອນ ແລ້ວເຮົາຈັ່ງຊິໄດ້ເດີນທາງ. ນີ້ຄືເສັ້ນທາງຈາກບ້ານນາຫວ້າໄປສູ່ບ້ານກໍບົງ ກໍບົງສິງທອງ ແລ້ວກະບ້ານທ່າໄພບານເນາະ. ກໍແມ່ນ ຖ້າເສັ້ນທາງເສັ້ນນີ້ສະດວກ ແລ້ວກໍຊິໄປໄດ້ລະບັດນີ້. ຢູ່ກາງພູເຂົາ ເຂົາເຈົ້າກໍຍັງເອົາລົດແມັກໂຄມາເຮັດວຽກໄດ້ເສີຍ. ໄປພີ່ນ້ອງ ກະເພິ່ນເຄຍທາງໃຫ້ຮຽບຮ້ອຍລະ. ນີ້ ສາວມະກາ ເມືອເນາະອ້າຍເນາະ ມື້ອື່ນເນາະ. ໂອເຄບໍ່? ອັດສາມເມືອເລີຍ. ລົດອ້າຍນີ້ມັນແຮງ. ໄປພີ່ນ້ອງ ໄປ. ນີ້ບໍ່ທຳມະດາ. ນີ້ພວກເຮົາ two people go together. ຫຼາຍໆ. ເອົ້າ ຂ້ອຍເປັນໜູທົດລອງ. ເຈົ້າເປັນໜູທົດລອງແນ່ນອນ. ເອີ ໄປ ໜຸ່ມກອງໄຊເຮັດ. ເອີ ເສັ້ນທາງທີ່ເຮົາໃຫ້ບ່າວກອງໄຊຈວດກ່ອນ. ຮຽບຮ້ອຍ. ເອີ ເອີ ຢ່າຄ່ອຍ ບອກແລ້ວຢ່າຄ່ອຍ. ເອົາ ໜຶ່ງ ເສັດໄປໜຶ່ງລາຍ. ໂອ້ ຢູ່ ມິສເຕີ. ເອົາ ໂອເຄ ແອັດ ບາດນີ້ ໂອ້ ເພິ່ນປົດເກີບ. ໂອ້ ໂຕ ເລິກແລ້ວ. You can go or not? It's okay, okay. ໂອເຄ. ເບິ່ງພີ່ນ້ອງ ໂອ້ ຄັນເລີ່ມຕົ້ນເດ້ນີ້ ເລີ່ມຕົ້ນ ເລີ່ມຕົ້ນ. ໂອ້ຍ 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 ພໍ່ເຖົ້າເອີຍ ໂອ້ຍ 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 ໂອ້ຍ. ເອົາ ລອບເຮົາບາດນີ້ ບ່າວຕຽງຊິບໍ່ໄດ້ຖ່າຍໃຫ້ເບິ່ງເດີພີ່ນ້ອງ ລອບບ່າວຕຽງ. ທັງຄົນທັງລົດ ເອົາ. ໂອ້ຍ ຄົນໄປຕາມຫຼັງເພິ່ນວ່າຄາເນາະ. ຮະ? ບໍ່ ມັນໜີບແລ້ວນີ້ ນີ້ ມັນໜີບແລ້ວນີ້. ເຈົ້າຕົກນີ້ ເຈົ້າຕົກ. ເອົາ ເສັ້ນທາງພີ່ນ້ອງ ເສັ້ນທາງການເດີນທາງ. ໄປ ດຽວບ່າວຕຽງບາດນີ້ ລອບເຮົາແລ້ວ ລອບເຮົາແລ້ວ. ເອົາ ຈັ່ງໃດກໍເປັນກຳລັງໃຈໃຫ້ພວກເຮົາແດ່ເດີພີ່ນ້ອງເດີ ກັບການເດີນທາງສູ່ຊົນນະບົດ ມອບແສງສະຫວ່າງໃຫ້ກັບຊົນນະບົດລາວ. ໂອ້ ຄັກແລ້ວນີ້ ຂົວຂ້າມບໍ່ຫາ? ຂົວຂ້າມນາເຂົາເນາະ ຂົວຂ້າມນາ. ໂອ້ ພີ່ນ້ອງ ແມ່ນບໍ່? Easy. ໂອເຄ. ອຶບ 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 ອຶບ. ເອົາ ຈຸດໃດມັນຍາກ ເຮົາກະໃຫ້ເພິ່ນ ຕັດຈອບ. ເອົາ ຕຽມເຮັດອັນນີ້ເນາະ. ຕໍ່ ຕໍ່ ໄປຕໍ່ ໄປຕໍ່. ເສັງທອງ. ເສັ້ນທາງໄປບ້ານສິງທອງ ຈະເປັນເສັ້ນທາງແບບເຂົາເຈົ້າໃຊ້ລົດໄຖທ່ຽວເນາະ ມີແຕ່ລົດໄຖກັບລົດຈັກ ແລ້ວກໍຄົນຍ່າງເທົ່ານັ້ນ ຢູ່ໃນຂົງເຂດນີ້. ລົດໄຖກໍຊິແມ່ນຈຳນວນໜ້ອຍລະພີ່ນ້ອງເອີຍ ເພາະວ່າເປັນບ້ານທີ່ຫ່າງອອກມາ ຫ່າງໄກຊອກຫຼີກອອກມາອີກເນາະ ເປັນໝູ່ບ້ານນ້ອຍໆ ກາງພູເຂົາ. ດຽວພວກເຮົາຊິໄປເບິ່ງນຳກັນ. ສວນເນາະ ຕຽມເມືອແລ້ວເນາະ ຕຽມກັບບ້ານ. ຫຼຸດ ຫຼຸດ ວ້າວ. ໂອ້ ໄປທາງໃດຫຼາຍຄົນແທ້? ໄປນາກາຍ ນາກາງ ໂດຍ ໂອ້ ກໍດຽວໄປນາກາຍ ຜູ້ສາວ you know ຜູ້ສາວ yeah ຜູ້ສາວ lady lady ຜູ້ສາວ yeah not married not married single ຮະ no for me you and me you and me okay okay ໂອ້ຍ ພວກເຂົາເຈົ້າໄປທີ່ໃດຄືຫຼາຍແທ້? ໂອ້ຍ ໄປທີ່ໃດຄືຫຼາຍຄົນແທ້ນີ້ ຮະ? ລົງກະບົງ ມີດອງບໍ່? ບໍ່ ໄປຫຼິ້ນ ໄປຫຼິ້ນຊື່ໆນີ້ ວ້າວ ນີ້ ຫອຍ ແດງບໍ່ ຫອຍຫຍັງ? ເອົ້າ ແມ່ນທຳ ຍັງມີງານຕິ ຈັ່ງໄປຫຼາຍປານນີ້ ຄືໄປຫຼາຍ ຄືໄປຫຼາຍຄົນແທ້ ໄປທາງນີ້ ໄປບ້ານຢູ່ບໍ່? ຢູ່ ແຕ່ວ່າເຮັດໃຫ້ເຮົານີ້ ຖືກອັນນັ້ນ ພີ່ນ້ອງນີ້ບັດອັນນັ້ນ ເປັນຫຍັງ? ຂໍເມຍຢູ່ນາກາງນີ້ແຫຼະ ຢູ່ນາກາງ ເພິ່ງເຮົານີ້ໄປນຳນີ້ ເຮັດຈັ່ງໃດນີ້? ໂອ້ ໄປຂໍເມຍ ແມ່ນແຫຼະ ອັນໄຫຼໄປນີ້ເດ້ ແມ່ນແຫຼະ ເດ້ ບໍ່ຂ້າມ ບໍ່ຂ້າມເນາະ ຂ້າມນ້ຳເທີນນີ້ນະເນາະ ອໍ ມີແຕ່ ມີຫຍັງກໍເວົ້ານຳໃນບ້ານແລ້ວເດີ ເອົາເອີຍ ໄປຂໍເມຍສົມພໍແລ້ວ ໂອ້ຍ ໂອ້ຍ ໂອ້ ບ່າວຕຽງວ່າລະ ເຫັນໄປຫຼາຍໆຄົນວ່າຊັ້ນ ໄປຂໍເມຍຢູ່ນາກາງ ຄືຢູ່ນີ້ກະ ເຂົາເຈົ້າກະຍ່າງໄປໄດ໋ ໄປຂໍເມຍຂໍນັ້ນ ເຂົາເຈົ້າກະຍ່າງ ຍ່າງໄປ You walk. ໂອ້ ເພິ່ນຊິໃສ່ກ່ອນນະ. ເອົ້າ ໄປໄດ້ບໍ່? ຈັງຫວະບໍ່ໄດ້ຕິ. ເອົ້າ ເອົ້າ. No, no, no. No good, no good. ໂອ້ ມາສົ່ງບໍ? ໂອ້ ທີມງານເຮົາກະທຸລັກທຸເລຂະໜາດເລີຍ ເພື່ອນ້ອງໆຢູ່ໃນເຂດຊົນນະບົດຫ່າງໄກສອກຫຼີກເນາະ ຢາກໃຫ້ນ້ອງໆໄດ້ໂຮງຮຽນພີ່ນ້ອງ. ໄມ່ກົວ. My water. ສິງທອງ ສິງທອງ. ເຂົາເປັນຄົນສຸກຂະໜາດເນາະ. ໂອ້ ຍັງມີສາຍບໍ່? ເຂົາຕຸ້ມຜ້າລາຍຜືນດຽວຫັ້ນ. ອຸ້ຍ ປານນີ້ຈະຮອດພີ່ນ້ອງເອີຍ ປານນີ້ ເປັດ ເປັດ ໂອເຄ walk. You walk to see the village. ສິງທອງ. ໂອ້ ປະຕູເຮົາ. ໂອ້ ໂອ້ຍ ໂອ້ ເກືອບພາປະຕູລົ້ມ. ສຸດາຢູ່ໃສ? ຢູ່ເຮືອນບໍ່? ສິງທອງ ບ້ານສິງທອງ ບ້ານສິງທອງວິນເລັດ. ໂອ້ ສິງທອງ ໝູ່ບ້ານກາງຫຸບເຂົາ. ນ້ຳລິນ ເພິ່ນອາດຈະໃສ່ໄດ້. ໂອ້ ນ້ຳລິນ ສຸດຍອດພີ່ນ້ອງ ນ້ຳລິນ. ດຽວເຮົາເລາະເບິ່ງພາບບັນຍາກາດວິຖີຊີວິດ ແລ້ວກະພາບໂດຍລວມຂອງໝູ່ບ້ານ ໝູ່ບ້ານສິງທອງນີ້ ເຮືອນເພິ່ນເປັນຈັ່ງໃດພີ່ນ້ອງ. ເຮືອນຂອງພີ່ນ້ອງຊາວບ້ານສິງທອງກະຍັງມີໃບຕອງ ໃບຕອງຄໍມຸງ ແລ້ວກະມີໄມ້ພາກຢູ່. ອັນນີ້ແມ່ນຫຍັງ? ອັນນີ້ຕູບຫຍັງ? ອໍ ຕູບ ໂອ້ ປາດໂທ້ ບໍ່ແມ່ນລະຕູບໄກ່ ອັນນີ້ຄະລືຫາດໄກ່ແຫຼະ ອັນນີ້ຫາ ເຍີະແທ້ ໄກ່ຫຼາຍແທ້ເນາະ. ນີ້ເພິ່ນກຳລັງແບກຟືນມາ. ປາດໂທ້ ໂອ້ ແມ່ເຖົ້າແບກຟືນ. ໂອ້ ແບກຟືນ. ຟືນນີ້ພາສາເຮົາວ່າຈັ່ງໃດ? ອຸ້ຍ. ອຸ້ຍ. ແບກອຸ້ຍເດ? ດອລອຸ້ຍ. ດອລອຸ້ຍ. ດອລ ດອລ ດອລອຸ້ຍ. ດອລອຸ້ຍ. ໂອ້ ໂອ້ ມີແຕ່ຜູ້ຍິງເນາະແບກເນາະ ຜົວເດ ບໍ່ແບກຫະ? ພວກມີຍັງແບກ ມີຍັງໄດ້ແບກ. ເອີ ບໍ່ມີລະບໍ່ແບກ. ໂອ້ ດອລອຸຍ ຕາຍໄປເລີຍລະ. ດອລອຸຍ ດອລອຸຍ. ເອີ ດອລອຸຍ. ໂອ້ ໄດ້ພາສາມັງກອງ ຕື່ມອີກ. ເອີ ເອົາພາສາໄປນຳ. ເອີ ຮຽນ ຮຽນ ຮຽນ. ປາດໂທ້ ບ້ານສິງທອງເນາະ ບ້ານສິງທອງ. ເອົ້າ ອີພີນີ້ ເລາະເບິ່ງພາບບັນຍາກາດເຮືອນຊານຂອງພີ່ນ້ອງຊາວບ້ານສິງທອງ ເຊິ່ງບ້ານສິງທອງນີ້ຕັ້ງຢູ່ກາງພູເຂົາເລິກໆເລີຍ. ສະບາຍດີ. ຢູ່ຈັກຄົນອັນນີ້? ຢູ່ຈັກຄົນເຮືອນນີ້? ສອງ ສອງ ແມ່ນຫຍັງສອງຄົນ? ຕົວະເຮົາລະສອງຄົນ ເຫັນເປັນສີ່ຫ້າຄົນເດ້. ເຮີ້ຍ ມາພີ້ ມານະແມ່. ຈັກໜ້ອຍອອກມາກິນຂະໜົມເດີ ລົງມາກິນຂະໜົມ ລົງມາລຸ່ມພີ້ ມາກິນຂະໜົມເດີ. ແທ້ ເອີ ລົງມາລຸ່ມເດີ ຄັນຢາກຂະໜົມເດີ. ເອີ ລົງມາເດີ ຈັກໜ້ອຍລົງມາເດີ. ເອີ ພີ່ນ້ອງ ໂຕຄວາຍ ເພິ່ນເອົາມາມັດຢູ່ກອງຕະລ່າງເນາະ ເພິ່ນຍັງເອົາມາມັດຢູ່ກອງຕະລ່າງຢູ່. ໂອ້ ດົນລະພີ່ນ້ອງ ທີ່ບ່າວຕຽງຄຳບໍ່ໄດ້ມາຢ້ຽມຢາມພີ່ນ້ອງບ້ານສິງທອງນີ້ ກໍຄົບຮອບຫຼາຍປີພໍສົມຄວນເລີຍ ຫຼາຍປີເລີຍ. ປ້ອນໜ້າອອກມາດູ ມາເບິ່ງດຽວດູ. ເອີ ລູກບໍ່? ລູກເຈົ້າ? ເອີ ໄດ້ຈັກຄົນ? ໄດ້ຜູ້ດຽວ. ເຮືອນເພິ່ນ ປ້າ ຄືຊິຢູ່ຫຼາຍຄົນຂະໜາດເນາະ. ເອົາໄປຫຼິ້ນນະ. ເພິ່ນມາແຕ່ຫາຢູ່ຫາກິນພີ່ນ້ອງເອີຍ. ຄືບ້ານນີ້ນີ້ມີພູ ແລະ ປ່າໄມ້ອ້ອມ ເປັນບ້ານສຸດທ້າຍ ແລ້ວກະບໍ່ມີທາງອອກເນາະ. ຖ້າຢາກອອກຄືກັບທາງເກົ່າ ແລ້ວກະໄປຕໍ່ບ້ານອື່ນບໍ່ໄດ້ແລ້ວເນາະ. ຈະມີພຽງແຕ່ໝູ່ບ້ານນີ້ໝູ່ບ້ານດຽວ ຄືເດີນທາງຕັ້ງໃຈມາຈັ່ງຮອດພີ່ນ້ອງ. ຖ້າບໍ່ຕັ້ງໃຈມານີ້ຄືບໍ່ໄດ້ເຂົ້າມາແທ້ໆ. ບ່າວຕຽງຄຳຂຶ້ນມາທາງນີ້ນີ້ຫຼາຍໆເທື່ອເນາະ ແຕ່ກະບໍ່ໄດ້ເຂົ້າມາ ເຂົ້າມາບໍ່ຮອດວ່າຊັ້ນຊະ. ໂອ້ ດົນແລ້ວບໍ່ໄດ້ມາ ກະຮູ້ສຶກແບບປະທັບໃຈທີ່ໄດ້ກັບມາອີກເນາະ. ບ້ານນີ້ບ່າວຕຽງຄຳສັງເກດເຫັນນີ້ ຄືເຂົາເຈົ້າມັກລ້ຽງຄວາຍຫຼາຍອີ່ຫຼີ ຄືມີແຕ່ຄວາຍເນາະ ເຫັນແຕ່ຄວາຍ ເຫັນແຕ່ຄວາຍ. ເອີ ສະບາຍດີ. ໂອ້ ຄວາຍຫຼາຍເນາະ ນາຍບ້ານ. ໂອ້ ດົນແລ້ວບໍ່ໄດ້ເຈີ ມາ ຍັງເປັນນາຍບ້ານຄືເກົ່າຢູ່ເຫາະ? ຍັງຄືເກົ່າ. ເອີ ຕັ້ງແຕ່ມາສຳຫຼວດພົນລະເມືອງປີ 2013 ແລ້ວບໍ່? ເຫັນບໍ່ ອັນເຮົາເອົາສັງກະສີໃຫ້ໂຮງຮຽນເຈົ້າຫັ້ນນາ. ເຮົາລືມແລ້ວຢູ່ນີ້. ບ່າວຕຽງຄຳ. ເອີ ຕຽງຄຳຄືດຽວກັບຫົວໜ້າສຶກສາແຫຼະ. ເອີ ເພິ່ນນີ້ ໄປ ໄປພຸ້ນປະ ໄປພຸ້ນ ໄປນຳເຂົາ. ເອີ ໄປນຳເຂົາມາເດ້. ໂອ້ ຄວາຍຫຼາຍອີ່ຫຼີພີ່ນ້ອງ. ເບິ່ງບັນຍາກາດນີ້ ຄວາຍຫຼາຍໆ ນາຍບ້ານເມື່ອກີ້ນີ້ເນາະ ຄັກແຮງ. ຄອກໄກ່ບໍ່ນີ້? ຄະລືຫາດໄກ່ ຄອກໄກ່ເນາະ. ອໍ ເພິ່ນໃສ່ຕອງຄໍມຸງ ເພິ່ນກໍໃສ່ຕອງຄໍມຸງຢູ່. ກຳລັງເຮັດຢູ່ເຮັດກິນໃນຊ່ວງຍາມແລງໆ. ບ່າວຕຽງກະດົນລະບໍ່ໄດ້ມາເນາະ ກະມາງວດນີ້ກະດີມຸກດີໃຈແຮງຂະໜາດເລີຍພີ່ນ້ອງ ທີ່ໄດ້ພາພີ່ພານ້ອງມາເບິ່ງມາຊົມ ເວົ້າເລື່ອງວິຖີຊີວິດ ແລ້ວກະຊີວິດການເປັນຢູ່ຂອງເພິ່ນເນາະ. ໂຊນທາງນີ້ນີ້ກະຊິມີເຮືອນໄມ້ແໜ້ນໜາຂຶ້ນຕື່ມ ໃນສ່ວນບ້ານທາງລຸ່ມພຸ້ນກະ ອາດຈະມີຕອງຄໍເນາະ ສ່ວນໜຶ່ງທີ່ເພິ່ນໃຊ້ຕອງຄໍ ຫຼື ອີ່ຫຍັງນີ້ກະ ອັນໜຶ່ງກະອາດຈະເກີດຈາກວ່າຕອງຄໍນີ້ອາດຈະຫາງ່າຍແດ່ເນາະ ຖ້າວ່າຊິຊື້ພວກສັງກະສີ ຫຼືວ່າກະເບື້ອງມາແຕ່ໃນເມືອງນີ້ ມັນຄ່ອນຂ້າງໄກ ແລ້ວກະຄ່າຂົນສົ່ງແພງອີ່ຫຼີພີ່ນ້ອງ ແພງຂຶ້ນແບບສາມສີ່ເທົ່າເລີຍເນາະ. ສ່ວນໜຶ່ງຈຳນວນຊາວບ້ານກໍເລີຍເລືອກທີ່ຈະຊົມໃຊ້ສິ່ງທີ່ມີຢູ່ໃນທ້ອງຖິ່ນຕົວເອງ ເພື່ອຈະເຊບເອົາເງິນດັ່ງກ່າວທີ່ຈະໄປເຮັດເຮືອນເຮັດຊານນັ້ນໄວ້ປິ່ນປົວພະຍາດໃນຍາມຈຳເປັນເນາະ. ຄວາຍ ໂອ້ ຄວາຍຫຼາຍອີ່ຫຼີ ຍອມຮັບວ່າຄວາຍຫຼາຍອີ່ຫຼີ. ກໍຍັງມີລັກສະນະການປຸກເຮືອນໂດຍໃຊ້ໃບຕອງຄໍ ແລະກະໄມ້ຝາ ໂດຍໄມ້ພາກ ຫຼືວ່າໄມ້ປ່ອງເນາະ. ໂອ້ ມີສອງຈຸດເບາະ ນ້ຳລິນນີ້ ສາມເນາະ ນ້ຳຈາກພູເຂົາ ຄັນຊິເວົ້າໜ້ອຍໜຶ່ງ. ເພິ່ນກໍຕໍ່ມາຈຸດນີ້ກໍຊິມີຄຸ້ມທາງເທິງນີ້ເປັນຜູ້ຊົມໃຊ້. ບ້ານນີ້ນີ້ ບ່າວຕຽງສັງເກດເຫັນນີ້ຄືເຂົາເຈົ້າຈະມີນາເນາະ. ຈຸດພິເສດຂອງບ້ານນີ້ນີ້ຄືມີນາ ເພາະວ່າມີສາຍຫ້ວຍຫຼາຍ ກໍເລີຍມີນາເນາະ. ນີ້ຈະເປັນໂຮງຮຽນເພິ່ນ ໂຮງຮຽນນີ້ແຫຼະພີ່ນ້ອງ ທີ່ບ່າວຕຽງຄຳບໍລິຈາກ ຫຼືວ່າໃຫ້ການຊ່ວຍເຫຼືອເລື່ອງສັງກະສີເນາະ ຊື້ມາໃຫ້ເພິ່ນເທື່ອໜຶ່ງແລ້ວ. ແລ້ວກະມື້ນີ້ເຮົາຊິມາຖາມເພິ່ນວ່າ ເພິ່ນເປັນຫຍັງເພິ່ນຍັງບໍ່ທັນໄດ້ປຸກເນາະ ເພິ່ນຍັງຂາດເຂີນຕົວໃດ. ຖ້າວ່າມັນມີຕົວໃດທີ່ພໍຈະຊ່ອຍເພິ່ນໄດ້ ເຮົາກະຊິລະດົມກັນມາຊ່ອຍເນາະ ລະດົມກັນມາຊ່ອຍ. ໂອ້ ບ້ານສິງທອງພີ່ນ້ອງ. ດ້ານໃນໂຮງຮຽນ ມີ 25 ເນາະທັງເບິດ. ອັນນີ້ ປ.5 ອັນນີ້ ປ.5 25 ຍິງ 10 ປ.5 ສາມຄົນ. ມີສາມໂຮງຮຽນຫວາ ສາມຊັ້ນບໍ? ເອີ ມີຮອດ ປ.5 ເດ້ເນາະ. ກະດານນີ້ ປ.2 ປ.3 ກັບ ປ.4. ແບ່ງເຄິ່ງ ຕົວນັ້ນ ປ.1 ກັບ ປ.2 ແບ່ງເຄິ່ງກັນ. ໂອ້ ເຮົາຊິບໍ່ໄດ້ກິນນ້ອງຄວາຍບໍ່ຫື? ໂອ້ຍ ບໍ່ໄດ້ກິນດອກ ແຕ່ວ່າມັນອອກກ່ອນ. ມື້ໃດມັນຊິອອກ? ໂອ້ ມັນກຳລັງເບັ່ງ. ໂອ້ ພຸ້ນນະ ຕົວຄວາຍກຳລັງຊິເກີດລູກ. ເອົາເບິ່ງ ມັນແຮ່ງບໍ່ເບັ່ງແລ້ວເນາະ. ດັບພຸ້ນແຫຼະ. ໃກ້ແລ້ວ ໃກ້ແລ້ວ ກ້ອງໃສ່. ໂອ້ ມັນກຳລັງເບັ່ງ. ເຮີ້ຍ ຢ່າໄປໃກ້ມັນເຮີ້ຍ. ໃກ້ມັນບໍ່ໄດ້ໄດ໋ ແມງມັນເດ້. ມັນບໍ່ເບັ່ງເດ້ ມັນເອົາຕີນບໍ່ອອກກ່ອນ. ຮະ ຕີນກັບຫົວ. ໂອ້ ອ່ະ ມັນບໍ່ປິ່ນກົ້ນມາໃຫ້ເຮົາເບິ່ງສ່ຳໃດ. ໂອ້ຍ ມັນກໍອາຍເນາະ. ໂອ້ ດີ ໃກ້ຊິອອກແລ້ວ. ໃກ້ຊິເກີດແລ້ວພີ່ນ້ອງ. ຄວາຍກຳລັງຄອດລູກ ເກີດລູກ. ເອີ ໄປ ເອົາ ມາທາງນີ້ເບິ່ງເດັກນ້ອຍກໍຫຼາຍໆ. ໂອ້ ຫຼາຍຄົນແທ້. For baby for baby. ເອີ ເພິ່ນຢາກໃຫ້ກອງໃສ ກອງໃສ ເພິ່ນໃຫ້ເຈົ້າຢາຍຂະໜົມ. ຜູ້ນັ້ນຖືກໃຈເພິ່ນມື້ນີ້. ໂອ້ ກອງໃສຖືກໃຈເພິ່ນຂະໜາດເນາະ ມື້ນີ້ເນາະ. ເອີ ນີ້ເຮືອນເພິ່ນອີກນີ້. ຢາຍເທົ່າໃດເດ້ ໃຫ້ມັນຄົບ. ໄດ້ຢູ່ ຄົບຢູ່ ເບິ່ງດູຫັ້ນ. ເອົາ ຢາຍແນວໃດກໍຢາຍໃຫ້ມັນຄົບ. ຢາຍຜູ້ນ້ອຍກ່ອນເນາະ. ໃຫ້ຜູ້ນ້ອຍກ່ອນ. ມາໄດ້ ບໍ່ທັນ ບໍ່ທັນໄດ໋. ໂອ້ຍ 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 ເອົາ ໄຫຼລົງມາແລ້ວ. ຄົນລະອັນ. ວ້າວ ບໍ່ ອັນນັ້ນຄືອາຍແທ້. ເອົາແມ່ ນົບເອົາດູ ເຮັດໄດ້ເອົາ ທຸເອົາແດ່. ເຮັດດູ ເຮັດໄດ້ເອົາດູ. ທຸເປັນບໍ່? ຍັງຮຽນທຸບໍ່ເປັນ. ເອົາທຸເອົາ ທຸເອົາ. ບໍ່ເປັນທຸ ບໍ່ຮູ້ຈັກ. ນົບເອົາລູກ ນົບເປັນບໍ່? ມາໃນຈອບໍ່? ນົບເອົາແມ່. ມາໃນຈອບໍ່ ນ້ຳກູປູເຮັດບໍ່? ເປັນບໍ່ ອົງນີ້ເຮັດໃຫ້ເບິ່ງດູ. ໂອ້ ຈ້າ ເປັນມັນຄູ່ຄົນນະ. ແລ້ວ ຈັບແທ້ໆລະ. ນົບເອົາເປັນບໍ່? ມານີ້ຈະກູປູຈອບໍ່? ທຸເຮັດເປັນບໍ່? ທຸເປັນບໍ່? ໂອ້ ໝໍນະເກັ່ງ ກູດ ກູດ. ເກັ່ງຫຼາຍ ເກັ່ງຫຼາຍເດ້. ຜູ້ເຍີນີ້ເດ້. ເກັ່ງຫຼາຍ ເກັ່ງຫຼາຍ. ເປັນນັກຮຽນ ທຸເອົາລູກ ເກັ່ງຫຼາຍ. ອັນນັ້ນເດ້ ໄດ້ລະ. ແມ່ນຫຍັງມັນ? ຈັກ. ເອົານີ້ມາ ເອົານີ້ ມາເອົາ ຜູ້ໃດຍັງບໍ່ໄດ້ຫາ? ນົບເອົາເດີ. ເກັ່ງຫຼາຍ ເກັ່ງຫຼາຍລູກ ເກັ່ງຫຼາຍ ນັກຮຽນມາ. ນົບເອົາ. ເກັ່ງຫຼາຍ. ໂອ້ ເອົາແມ່ໄພຍັງເອົານີ້. ເບິດລະ ເບິດ. ຄັນເຂົາເຈົ້າໄດ້ລະ ເຂົາເຈົ້າກໍບໍ່ເອົາໄດ້. ເອົາ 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 ເດັກໆ ຂຶ້ນ ເອົາ ໄປ ຂຶ້ນເທິງບາດນີ້ ຂຶ້ນຫາໃນບ້ານໜ້ອຍໜຶ່ງກ່ອນເດ້. ມາຮອດເຮືອນເພິ່ນລະ ກໍໄດ້ຂຶ້ນເຮືອນເພິ່ນລະບໍ? ຂຶ້ນຄະລຳແຫຼະ ຄະລຳໄດ໋ ຄັນບໍ່ຂຶ້ນເຮືອນເຈົ້າ ເຮືອນນາຍບ້ານໄດ໋ເນາະ. ເຮືອນນາຍບ້ານກໍບໍ່ຕຸ ບໍ່ແມ່ນເຮືອນ ເນາະ. ເຮືອນຂ້ອຍເດ້ ປຸດຄື ເອົາ ເລາະຈົນມືດພີ່ນ້ອງ. ກະດຽວບ່າວເຕ້ຍຄຳຂໍຈົບລາຍການໄວ້ພຽງແຕ່ສ່ຳນີ້ກ່ອນເນາະ ເອົາໄວ້ໂອກາດໜ້າຈັ່ງມາເນາະ. ຖືວ່າຍັງບໍ່ທັນໄດ້ມີໂອກາດໄດ້ຢູ່ເຫິງ ຫຼືວ່າໄດ້ນອນບ້ານນີ້ຈັກເທື່ອພີ່ນ້ອງເອີຍ. ບ້ານນີ້ຊື່ວ່າບ້ານສິງທອງ ເປັນຄຸ້ມໜຶ່ງຂອງບ້ານກໍບົງ ເຊິ່ງຫ່າງໄກສອກຫຼີກທີ່ສຸດລະ ຢູ່ໃນຂອບເຂດນີ້. ຖ້າຈະມາເສັ້ນທາງມາບ້ານນີ້ນີ້ ຕ້ອງໄດ້ຕັ້ງໃຈມາອີ່ຫຼີ ຈັ່ງຊິຮອດເນາະ ຄັນບໍ່ຊັ້ນນີ້ບໍ່ຮອດເນາະ. ຈຳນວນຫຼັງຄາເຮືອນກໍປະມານ 40 ໂດຍສະເພາະປະມານ 40 ກວ່າຫຼັງຄາເຮືອນ. ມີນັກຮຽນຢູ່ປະມານ 25 ຄົນ ທີ່ເພິ່ນຕ້ອງການແທ້ໆກໍຄືໂຮງຮຽນທີ່ມັນພໍຈະບໍ່ໄດ້ແປງແຕ່ລະປີຫັ້ນນະ. ອາຊີບຫຼັກໆຂອງເພິ່ນນີ້ເຮັດນາ ແລ້ວກໍລ້ຽງຄວາຍນະພີ່ນ້ອງເນາະ. ເອົາ ບ່າວຕຽງຂໍຈົບໄວ້ສ່ຳນີ້ກ່ອນເດີພີ່ນ້ອງເດີ ເອົາໄວ້ໂອກາດໜ້າພໍ້ກັນ ເຈີກັນ EP ໜ້າ ພວກເຮົາໄປພັກຢູ່ບ້ານໝາກເຟືອງນະພີ່ນ້ອງເນາະ. ສະບາຍດີ.